ກ່ອນທີ່ຈະເຂົ້າໄປເນື້ອໃນຂອງຄລິບວິດີໂອ, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ຫຼືວ່າຕ້ອງການທີ່ຈະສະໝັກບັນຊີ Binance ສາມາດທີ່ຈະສະແກນ QR code ໂຕນີ້ ແລ້ວກະສະໝັກເຂົ້າໄປໄດ້ເລີຍ ເພື່ອທີ່ຈະຫຼຸດຄ່າທຳນຽມ 20% ຕະຫຼອດການໃຊ້ງານໃນ Binance ເນາະ. ສາມາດທີ່ຈະສະແກນໄດ້ເລີຍ ແລ້ວກະຈະເອົາລິ້ງວິດີໂອຕິດໄວ້ໃຫ້ໃນທ້າຍຄລິບ, ສາມາດກົດໄດ້ ກະສາມາດຄລິກເຂົ້າໄປໄດ້ເລີຍ. ມື້ນີ້ເຮົາກະຊິພາທຸກຄົນມາເຮັດ Launchpool ຫຼືວ່າການ farming ນັ້ນເອງໃນ Launchpool ເນາະ. ມື້ນີ້ມາໃນໂປຣເຈັກທີ 55 ໃນ Launchpool ກະຄືໂປຣເຈັກ IO ຫຼືວ່າ IONet ເນາະ ໃນ Binance ນັ້ນເອງ. ເຮົາມາເບິ່ງກັນຄ່າວໆເນາະວ່າ IO ຫຼື IONet ນີ້ແມ່ນຫຍັງ. ຂໍ້ມູນທຸກຄົນສາມາດທີ່ຈະເຂົ້າໄປໄດ້ໃນແອັບພລິເຄຊັນ X ແລ້ວກະຈະມີເວັບໄຊອື່ນໆ ສາມາດໄປຊອກຫາເອງໄດ້ເນາະ ຂໍ້ມູນທີ່ເລິກກວ່ານີ້. ແຕ່ວ່າມື້ນີ້ເຮົາຈະເວົ້າໃນຄ່າວໆກ່ຽວກັບ IONet ໂຕນີ້ ກ່ອນທີ່ຈະໄປພາທຸກຄົນໄປເບິ່ງວິທີການເຮັດ Launchpool ນັ້ນເອງເນາະ. ຖ້າທຸກຄົນເຂົ້າໄປໃນແອັບພລິເຄຊັນ X ຫຼືວ່າໃນ Binance ເອງທີ່ເຮັດ announcement ອອກມາເນາະ, ມັນກໍຈະແຈ້ງອອກມາວ່າ ປັດຈຸບັນເນາະ ກຳລັງເຮັດລາຍການທີ 55 ກັບໂປຣເຈັກໃນ Launchpool ກະເລີ່ມໄລຍະເວລາ 4 ມື້, ເລີ່ມວັນທີ 7 ແລ້ວກະຈະປ່ອຍຫຼຽນ list ຂຶ້ນກະດານໃນວັນທີ 11 ເດືອນ 6 ເວລາ 7 ໂມງລາວເນາະ. ມູນ total supply ທັງໝົດຂອງຫຼຽນ IO ມີທັງໝົດຢູ່ 500 ລ້ານ IO ແລ້ວກະຈະແບ່ງສັດສ່ວນໃນການເຮັດ Launchpool ແບ່ງເປັນສອງ pool ກະຄື Stake BNB Pool ແລ້ວກະ Stake FDUSD Pool ຕາມທີ່ເຮົາເຄີຍໄດ້ເວົ້າມາໃນຄລິບກ່ອນຫຼາຍໆອັນ. ເຮົາຊິພາມາເບິ່ງຄ່າວໆໃນຂໍ້ມູນ, ທຸກຄົນສາມາດກົດເຂົ້າໄປໃນ white paper ເວັບໄຊຕ່າງໆຢູ່ນີ້ໄດ້ເລີຍ. ເຂົ້າມາທີ່ໜ້າເວັບໄຊຂອງ IONet. ຫຼຽນ IO ໂຕນີ້ຈະສ້າງຂຶ້ນຢູ່ໃນ Solana Smart Contract ຫຼືວ່າສ້າງຢູ່ໃນເຊນຂອງ Solana. IONet ແມ່ນແພລດຟອມ AI Computing ແລ້ວກະ Cloud ແບບ Decentralized, Decentralized ກໍຄືແບບກະຈາຍສູນ. ຄືທຸກຄົນເຫັນຢູ່ນີ້ເນາະ, ມັນຈະເປັນ Internet of CPU, ມັນຈະເຮັດໜ້າທີ່ຈັດຫາ CPU ຫຼືວ່າຫາ CPU ມາໃຫ້ໃນສູນລວມຢູ່ຕົງນີ້, ແລ້ວກະຈະໃຫ້ນັກພັດທະນາ ຫຼືວ່າຄົນທີ່ຕ້ອງການຈະໃຊ້ CPU ຫຼືນັກພັດທະນາພວກ AI ຫຼືວ່າ Machine Learning ເຂົ້າມາໃຊ້. ມາເບິ່ງວິທີການເຮັດ Launchpool. ກ່ອນອື່ນໃຫ້ທຸກຄົນເຂົ້າໄປທີ່ໄອຄອນທີ່ມີຄຳວ່າ Launchpad, ກົດເຂົ້າມາເນາະ, ມັນກະໂຊໃຫ້ເບິ່ງວ່າໂປຣເຈັກທີ່ກຳລັງ ongoing ຢູ່ ໄລຍະເວລາຍັງອີກປະມານ 3 ມື້ ເພາະວ່າໄລຍະເວລາໂດຍລວມກໍຄື 4 ມື້, ປັດຈຸບັນຍັງ 3 ມື້, ມື້ທີ່ເຮົາລົງຄລິບກໍບໍ່ແນ່ໃຈວ່າຈະເຫຼືອອີກຈັກມື້. ກ່ອນອື່ນເຮົາກໍກົດເຂົ້າໄປກ່ອນ ໄປເບິ່ງຂໍ້ມູນ. ກໍຄືທີ່ບອກເນາະ, ມັນມີຢູ່ສອງ pool ກໍ BNB Pool ແລ້ວກໍ FDUSD Pool. ມື້ນີ້ເຮົາຈະມາເຮັດໄດ້ແຕ່ BNB Pool ທີ່ວ່າມັນເຫຼືອໃຫ້ເຮົາເຮັດຢູ່, ເພາະວ່າ FDUSD Pool ຄ່ອນຂ້າງທີ່ຈະເຕັມ ແລ້ວກໍຄົນກໍເຂົ້າໄປ submit ໄວ. Pool ທີ່ເຮົາສາມາດ stake ໄດ້ຕອນນີ້ໜ້າຈະເຫຼືອແຕ່ BNB ເພາະວ່າ FDUSD ກໍຄືເຕັມໄປແລ້ວ. ມາເບິ່ງການໄລ່ຂອງ BNB ກ່ອນ, ກໍຄືການເຮັດ Launchpool, Launchpad ແລ້ວກໍ Mega Drop ຕ່າງໆ ຈະສົ່ງຜົນດີໃຫ້ກັບຄົນທີ່ຖື BNB ບໍ່ແມ່ນໃນກະເປົາ Spot ແລ້ວກໍຈະສົ່ງຜົນດີໃຫ້ກັບຄົນທີ່ເຮັດ Lock Stake ຢູ່ ແລ້ວກໍທາງ BNB Vault ມັນຈະຖືກໄລ່ອັດຕະໂນມັດຢູ່ໃນທຸກໆໂປຣເຈັກທີ່ມີການເຮັດ Farming ກໍຄືຈະແຈກຟຣີໃຫ້ສຳລັບຄົນທີ່ຖື BNB Hold ໄວ້ ແລ້ວກໍເຮັດການຝາກ ທັງໃນ BNB Lock ທຳມະດາ, BNB Vault, BNB Directly ຕ່າງໆ. ມື້ນີ້ເຮົາກະຊິມາກົດ stake ໃຫ້ທຸກຄົນເບິ່ງເນາະ. ເຮົາມີຫຼຽນຢູ່ປະມານໜ້ອຍໜຶ່ງ, ເຮົາກະ stake ເຂົ້າໄປ. ຫຼັງຈາກທີ່ເຮົາ stake ເຂົ້າໄປແລ້ວ, ຫຼຽນທີ່ເຮົາກົດ stake ນະຕອນນີ້ ມັນຈະເອີ້ນວ່າເປັນ stake directly ຢູ່ນີ້ເນາະ. ແລ້ວເຮົາກະຊິມີ stake ໃນ BNB Lock ໄວ້ຢູ່ປະມານ 0.06 ທີ່ທຸກຄົນເຫັນ, ມັນກະຈະເອົາມາລວມກັນ ແລ້ວກະຈະໄລ່ ແລ້ວກະຈະປ່ອຍຫຼຽນເຂົ້າກະເປົາໃຫ້ເຮົາໂດຍອັດຕະໂນມັດນັ້ນເອງ. ຫຼັງຈາກທີ່ເຮົາ subscribe ແລ້ວ ເຮົາກະຊິມີໜ້າທີ່ເຂົ້າມາເກັບຫຼຽນ ຄືທີ່ເຮົາມີໃຫ້ທຸກຄົນເບິ່ງເນາະ. ເຮົາກະກົດເຂົ້າໄປເຄມ, ຖ້າກົດເຂົ້າມາເຄມ, ຖ້າເຮົາບໍ່ກົດ ມັນກະຈະເຂົ້າກະເປົາ Spot ເຮົາອັດຕະໂນມັດຢູ່ດີ ໃນວັນທີ 11 ເວລາ 7 ໂມງລາວເນາະ. ສ່ວນຂໍ້ມູນອື່ນໆ ທຸກຄົນກໍສາມາດທີ່ຈະເຂົ້າໄປເບິ່ງໄດ້ເຊັ່ນເຄີຍ, ກໍກົດເຂົ້າມາແລ້ວກໍເຂົ້າໄປເບິ່ງໄດ້. ຫຼັງຈາກທີ່ເຮັດການ stake ຮຽບຮ້ອຍແລ້ວ, ເຮົາກໍພຽງແຕ່ລໍຖ້າໃຫ້ມື້ທີ່ຫຼຽນປ່ອຍເຂົ້າຕະຫຼາດ ກໍຄືວັນທີ 11 ສາມາດທີ່ຈະກົດເທຣດໄດ້ປົກກະຕິເລີຍ ຢູ່ໃນໜ້າຫຼັກ ແລ້ວກໍກົດເຂົ້າ trading ທຸກຢ່າງກໍຈະເທຣດໄດ້ປົກກະຕິຄືຫຼຽນອື່ນໆ. ສຸດທ້າຍນີ້ ຄລິບວິດີໂອຂອງເຮົາກະສິ້ນສຸດລົງພຽງເທົ່ານີ້. ກ່ອນອື່ນເລີຍກໍຂໍຂອບໃຈທຸກຄົນທີ່ໃຫ້ການຕິດຕາມ ແລະກະເບິ່ງຄລິບວິດີໂອຂອງເຮົາມາຕັ້ງແຕ່ຕົ້ນຈົນຈົບ ຈົນມາຮອດຄລິບວິດີໂອໂຕນີ້. ເຮົາກໍຍັງມີອີກຫຼາກຫຼາຍວິດີໂອໃຫ້ທຸກຄົນໄດ້ເບິ່ງ ບໍ່ວ່າຈະເປັນ Spot ຝາກເງິນ ແລະກະໂອນໃຫ້ໝູ່ ແລະກະຄລິບຕ່າງໆທີ່ເຮົາເຮັດໄວ້ຢູ່ດ້ານລຸ່ມ. ທຸກຄົນສາມາດທີ່ຈະກົດຍ້ອນຫຼັງເຂົ້າມາເບິ່ງໄດ້ ເພາະວ່າເຮົາກໍຄ່ອນຂ້າງຈະມີຄົບ ແລະກະແນະນຳວິທີການໃຊ້ງານໃນ Binance ຢູ່ໃນຊ່ອງຂອງພວກເຮົາເລີຍ. ຕະຫຼາດຄຣິບໂຕກະຄ່ອນຂ້າງຜັນຜວນ, ໃຜທີ່ເປັນນັກລົງທຶນໃນຕະຫຼາດນີ້ກະໃຫ້ລະມັດລະວັງ.